ຄືນໜຶ່ງທັງບໍ່ໄດ້ນອນ ແລະທັງຮາກແດ່ ແລ້ວກໍເຈັບທ້ອງແດ່ ຮາກແດ່ ເຈັບທ້ອງ ຮາກຕະຫຼອດເລີຍນະ ຈົນວ່າຊິສອດແຈ້ງ ມັນ ເຂົາຈົນຢ້ານ. ເອົາ ກິນແຕ່ລະລາ ກິນຮອດ ກິນເອົາລະມີແຮງ. ໃຫ້ເວົ້າຂໍໂທດນຳເດີ ເຈົ້າບໍ່ໄດ້ເຮັດໄປໃນທາງທີ່ແນວບໍ່ດີບໍ່? ບໍ່ ຂ້ອຍເມືອແຕ່ໄປຢາມແມ່ ຄືບໍ່ໄດ້ເຮັດຫຍັງເລີຍ. ເວົ້າແບບກ່ຽວກັບແນວບໍ່ດີຊະ ແນວເສບແນວຫຍັງນີ້ ເຈົ້າເຮັດຢູ່ບໍ່? ບໍ່ ບໍ່ໄດ້ເຮັດ. ບໍ່ໄດ້ເຮັດບໍ່? ໂດຍ. ເຮົາສາບານເລີຍເນາະ ເຮັດແນວນັ້ນ ເພາະວ່ານີ້ ຂ້ອຍຕາຍຊະ ບໍ່ເປີດກະຢ່າເປັນຄົນນະ. ບໍ່ ກະຖາມຢ້ານວ່າອັນນີ້ເນາະ ເພາະວ່າທາງພີ່ນ້ອງເພິ່ນເປັນຫ່ວງຫັ້ນນະ ທາງພີ່ນ້ອງ FC ນີ້ເພິ່ນແຊັດມາຖາມອ້າຍອີກເດ້ ແລ້ວກະເພິ່ນຖາມວ່າຢ້ານວ່າ ໂອ້ ໂພດແທ້ນີ້ເນາະ ຕົກແທ້ຕົກວ່າເນາະ ທາງນ້ອງອອນເນາະ ຫຼືວ່າພີ່ສະໃພ້ ຄັນຊິເວົ້າກໍທ່ຽວໄປທ່ຽວມານະນີ້ເນາະ ເບິດມື້ແລ້ວລາວມື້ນີ້ພີ່ນ້ອງເນາະ ທ່ຽວໄປທ່ຽວມາ ເພາະວ່າທາງນ້ອງສອນນີ້ແຫຼະພີ່ນ້ອງເນາະ ເປັນຈັ່ງໃດແດ່ເນາະ ວ່າຊິເຂົ້າມາຕອນເຊົ້າ ພໍດີເຫັນທີມງານເຂົ້າມາຢ້ຽມຢາມ ມື້ເຊົ້າກໍໄດ້ໄປອັບເດດອັນນ່າວຽກງານນຳກ່ອນພີ່ນ້ອງ ແລ້ວກໍກັບມາຊ່ວງຕອນແລງ ບວກກັບຟ້າຝົນບໍ່ໄດ້ຢຸດໄດ້ເຊົາ ກໍຕົກກະໜ່ຳໜັກເລີຍພີ່ນ້ອງເອີຍເນາະ. ໂອ້ຍ ອໍ ເກືອບຊົນທ້າຍລົດກະບະ ລົດກະບະແກ່ກ້ວຍ. ໂອ້ຍ ອັນຕະລາຍເດ້ນີ້ພີ່ນ້ອງເອີຍເນາະ. ໄປ ມີໃຜແດ່ເນາະ ຢ້ຽມຢາມກ່ອນພີ່ນ້ອງເອີຍ. ເປັນຈັ່ງໃດເດ້ໜຸ່ມໂສດເຮົານີ້ເນາະ? ເອົາ ໃສຄືມືດແທ້ນີ້? ໄຕ້ໄຟຢູ່ລະ ໄຕ້ໄຟຢູ່ຫະ ມືດແທ້ນີ້. ໄຕ້ໄຟຢູ່. ໂອ້ ເນາະ ນີ້ເຄື່ອງຂອງຕ່າງໆ. ພາກັນກິນເຂົ້າບໍ່ນີ້ນະ? ອັນນີ້ແມ່ນຫຍັງຊະນີ້ນະ? ຢາບໍ່? ເປັນຢາເນາະ. ເອົາ ນ້ອງອອນມານັ່ງແຈນີ້ກໍໄດ້ ເຈົ້ານ້ອງເອີຍ ນັ້ນລະ ດຽວອ້າຍຊິນັ່ງແຈໃຫ້. ໂອເຄ ເອົາ ນັ່ງນຳກັນຫັ້ນແຫຼະພີ່ນ້ອງເອີຍ. ໄດ້ລະ. ໄຄຢູ່ນີ້ເນາະ. ອ້າຍມາມື້ວານນີ້ບໍ່? ບ້າ ຄຸມຕາໂກນແບບ ໂອ້ ໜັກແຮງອີ່ຫຼີພີ່ນ້ອງເອີຍເນາະ. ອັນນີ້ຍັງວ່າໄຄຢູ່ເດ້ນີ້. ເນາະ ເອົາ ກິນແລ້ວບໍ່ເຂົ້າ? ມັນກໍໄດ້ຫຍັງກິນເຂົ້າລະ? ກິນເຂົ້າປຸ້ນ. ອັນນີ້ໄມກ່ອນ. ໂອ້ ເຫັນນັ່ງຢູ່ຊີ້ກໍດີໃຈແລ້ວພີ່ນ້ອງ. ເອົາ ນີ້ກ່ອນ. ເອົາ ໂອ້ຍ ເອົາ ຟ້າຝົນຕົກ ຕົກແທ້ຕົກວ່າ. ເອົາ ເກັບຂຶ້ນລົດລະ. ອັນນີ້ບໍ່ຢາກິນນະ? ໂດຍ ອັນນີ້ແຫຼະ ບໍ່ມີຢາກິນ. ຢາກິນວານ. ອັນນີ້ນ້ຳກິນບໍ່ນີ້ນະ? ໂດຍ ນ້ຳມາຕົ້ມ. ອໍ ນ້ຳຕົ້ມບໍ່? ເອົາ ຫັ້ນແຫຼະພີ່ນ້ອງເນາະ ສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ມາພົບມາເຈີກັນກະ ຄັນຊິເວົ້າກະ ນ້ອງຊາຍກະແມ່ນພີ່ນ້ອງເນາະ ແລ້ວກະຄົນຊ່ອຍກະແມ່ນ ແລ້ວກະ ຄັນຊິເວົ້າກະເຮົາຮູ້ຈັກນຳກັນເກືອບປີປາຍແລ້ວເນາະ ກັບນ້ອງເພິ່ນນີ້ພີ່ນ້ອງເອີຍ. ທັງບໍ່ຊຽງ ແລ້ວກະທັງທີມງານ ແລ້ວທັງຜູ້ໃຫຍ່ໃຈບຸນ ທັງ FC ເນາະ ຫຼາຍໆຜູ້ຫຼາຍຄົນກະຮູ້ຈັກກັບນ້ອງເພິ່ນ ກະຖືວ່າເກືອບປີປາຍແລ້ວເນາະ. ຄັນຊິເວົ້າກະເປັນທີ່ຮັກທີ່ແພງ ເພິ່ງພາຊຶ່ງກັນແລະກັນຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າເວົ້າເລື່ອງຄວາມເຈັບປວດ ຫຼືວ່າຄວາມປ່ວຍຄວາມຫຍັງຊີ້ ມັນກະເວົ້າ ມັນບໍ່ອອກໃຜເນາະ ມັນກະເຈັບກັນທຸກຄົນ. ແຕ່ວ່າກະຢູ່ທີ່ວ່າໃຜນີ້ຊິມາເບິ່ງມາແຍງ ມາດູແລ ມາຢ້ຽມມາຢາມເນາະ. ໄດ້ພີ່ນ້ອງ ບໍ່ຊຽງກໍເຂົ້າມາຢູ່ມື້ວານນີ້ແຫຼະ ກັບຜູ້ເຊົ້ານີ້ວ່າຊິເຂົ້າມາດອກ ພໍດີເຫັນທີມງານເຂົ້າມາກໍເລີຍລໍມາຕອນແລງ ກໍເບິ່ງ ຟັງເບິ່ງໃນຄລິບກໍຄືວ່າອາການດີຂຶ້ນແດ່ເນາະ. ໂພດຫຼາຍພີ່ນ້ອງເນາະ. ໜ້ານີ້ແຫຼະຢາກລົງເນາະ ລົງຫຼາຍແຮງ ລົງແລະໝົດ ຄືນໜຶ່ງທັງບໍ່ໄດ້ນອນ ແລະທັງຮາກແດ່ ແລ້ວກໍເຈັບທ້ອງແດ່ ຮາກແດ່ ເຈັບທ້ອງ ຮາກຕະຫຼອດເລີຍນະ ຈົນວ່າຊິສອດແຈ້ງ ມັນ ເຂົາຈົນຢ້ານ ເຂົາຄິດວ່າບໍ່ລອດແລ້ວ ຫາຍໃຈນີ້ກໍຄື ຕົວນີ້ນະ ຄືແຮງອີ່ຫຼີ ແໜ້ນບໍ່? ໂອ້ ແໜ້ນອີ່ຫຼີ ຄືວ່າ ໂອ້ຍ ຈະເຮັດແນວໃດ ຢູ່ໃຕ້ໜ້າທ້ອງນີ້ ສ່ຳແຂນນີ້ ມັນຍ່າງໄປຍ່າງມາຢູ່ ກະເພາະກິ້ງເດ້ ກະເພາະແບບວ່າ ກະເພາະມັນຄົດຫັ້ນວ່າ ຕີນມືນີ້ມັນຫົດໝົດເລີຍ ຍ່າງບໍ່ໄດ້ ມັນຈະຢາກນອນຊື່ ຂະໜາດນອນກໍຍັງມັນຫົດ ຫົດແອວ ມັນຫົດ ຕີນນີ້ມັນຫົດເອງມັນ ຕີນກໍຫົດອີກ ໂດຍ ຫົດໝົດເລີຍ. ໂອ້ຍ ໂອ້ຍ ຊ່າງວ່າແທ້ ກາງຄືນ ຄືນໜຶ່ງແຫຼະນະ. ໂອ້ ເອົາ ກໍໃຫ້ແນ່ ແຕ່ເດົາປາມເລີຍຟັງ ໃຫ້ແນ່ ຕອນນີ້ຍັງພໍໄດ້ກິນເຂົ້າກິນນ້ຳໄດ້ຢູ່ເນາະ. ໂດຍ ມື້ວານນີ້ກິນບໍ່ໄດ້ເລີຍບໍ່? ບໍ່ໄດ້ເລີຍ. ບໍ່ໄດ້ກິນຮອດເຂົ້າ ກິນຫຍັງບໍ່ ກິນຕຳໝາກແຕງບໍ່ກິນນີ້ນະ? ກິນ ບໍ່ ກິນຕຳ ຕຳ ບໍ່ແມ່ນຕຳເອງ ຊື້ຫຍັງ ຊື້ເຂົ້າປຸ້ນເດ້ ເຂົ້າປຸ້ນສີຂາວຫັ້ນ ໄປຕຳ. ໃສ່ໝາກພິກຢູ່ບໍ່? ໃສ່ ເພາະວ່າກ່ຽວກັບລຳໄສ້ນີ້ບໍ່ເວົ້າໃຫ້ກິນເນາະ ເພາະວ່າຢ້ານມັນກັດລຳໄສ້ເຈົ້າບາດເດ້. ໃຫ້ກິນຂອງພວກອ່ອນ ກິນນົມ ຫຼືວ່າກິນພວກແນວບໍ່ໃຫ້ເຜັດກໍໄດ້ເນາະ ກັບຂອງລອງຫຍັງກໍຍັງນັ້ນຢູ່ໄດ໋ເນາະ. ເອົາ ກິນແຕ່ລະລາ ກິນຮອດ ກິນນັ້ນລະມີແຮງ. ກິນແລ້ວລະ ຍຸກິນໝົດແລ້ວລະ ຍັງມີແຮງ ເອີຍເນາະ. ເອົາ ນີ້ແຫຼະ ກັບນີ້ແຫຼະ ອັນນ່າ ໄຂ່ຈຸຢູ່ບໍ່ຊະເນາະ? ໄຂ່ດຸຢູ່ບໍ່? ໄປຕົ້ມໄຂ່ກໍໄດ້ເດີ. ນີ້ ອັນນັ້ນນະ ຕົ້ມໄຂ່ນະ ຊື້ໄຂ່ມາຝາກແຕ້ໜຶ່ງ ແລ້ວກໍຕົ້ມແລ້ວກິນໄຂ່ ກິນໄຂ່ໄກ່ກັບນົມນີ້ແຫຼະ. ກໍກິນພວກຕຳ ພວກເຜັດນີ້ ອ້າຍວ່າຢາກໃຫ້ ບໍ່ໃຫ້ເຂົາກິນກະຢ່າເນາະ ມັນຊິ ຈັ່ງໃດມັນຊິຈຸກຂຶ້ນມາອີກເດ້. ດຽວມັນຊິ ອັນນີ້ເພາະວ່າເຮົາກິນເຂົ້າເລີ່ມໄດ້ນີ້ ຮ່າງກາຍເຮົາເລີ່ມດີແລ້ວເນາະ. ກໍມີອັນນັ້ນຢູ່ວ່າ ມີສະຕິມີຫຍັງຢູ່ບໍ່ດຽວນີ້ນະ? ມີຢູ່. ບໍ່ໄດ້ມຶນບໍ່ໄດ້ຫຍັງບໍ່? ບໍ່. ຄືມື້ວານນີ້ບໍ່ມີສະຕິແລ້ວ ຄັນໄປກໍມີແຕ່ຫຼັບເລີຍແຫຼະມື້ວານ. ໂອ້ ເມື່ອຍເນາະ ບໍ່ຕິແລ້ວ. ມື້ວານນີ້ກັບມື້ຄືນນັ້ນເຫັນ ກາງຄືນນັ້ນ ໂອ້ ຂະຫຍັບແນວໃດກໍບໍ່ໄດ້ໝົດ ຫຼາຍໝໍຫຼາຍຫຍັງ ຜູ້ຢາແດ່ ບໍ່ນັ້ນຫຼັບເລີຍມື້ວານ. ຄັນຊິເວົ້າກໍທັງເປົ່າທັງກິນຢາເນາະ ຊ່ອຍກັນທຸກວິທີທາງເນາະ. ທັງຢ້ານຖືກຫວ່ານແດ່ກໍເອົາໝົດ ຢາຫຍັງ ຄັນລາວມາບໍ່ທັນຕາຍ ອ້າຍນີ້ມາ ຄືອ້າຍມາຊະບໍ່? ໂດຍ ນີ້ເດ້ ມານີ້ລາວມາເປົ່າ ສອນ ເປົ່າກໍໄດ້ໄຄເລີຍເນາະ. ດີຄົນມາເປົ່າ ໄປແນ່ເດ້ ຄືຄຳແພນນີ້ມັນຍ່າງໄປຍ່າງມາ ບາງເທື່ອກໍເຂົ້າຢູ່ໃນໃຈນີ້ ຫາຍໃຈຟືດ ມັນວ່າຊິບໍ່ລອດແລ້ວນະ. ຄືເປັນຄົນແລ້ວນະ ຕອນວານນີ້ ຄິດວ່າ ໂອ້ ບໍ່ລອດແລ້ວ. ຄັນຊິເວົ້າກັບເຮົາ ສິ່ງຂອງມອງບໍ່ເຫັນເນາະ. ໂດຍ ຊິເວົ້າກັບ ເບິ່ງໜ້າແຜຫຍັງກໍຍັງບໍ່ທັນອອກເລີຍ. ແລ້ວເຫັນຂ້ອຍປ່ວຍແຮງ ລາວເປົ່າກ່ອນ ລາວສອນ. ປົກກະຕິອັນແຜຫຍັງເຮົາຕ້ອງອອກໃຫ້ເຂົາໝົດ ແຜເຂົາເປົ່າ ຊິນເດ້ເຫັນ ອັນນີ້ຍັງບໍ່ທັນໄດ້ອອກ ແບບຂ້ອຍປ່ວຍແຮງເດ້ ວານນີ້ເດ້ ບໍ່ທັນແລ້ວ. ເພິ່ນກໍເລີຍ ເພິ່ນບໍ່ໄດ້ເຮັດເຂົ້າເປົ່າເລີຍເນາະ. ໂດຍ ລາວເຂົ້າເປົ່າກ່ອນ ລາວສອນ. ເຮົາກໍບໍ່ໄດ້ໄປເຮັດຜິດເຮັດຫຍັງກັບຄົນອື່ນລາວວ່າ. ບໍ່ ບໍ່ໄດ້ເຮັດຜິດໄປຂາຍ ບໍ່ໄດ້ເຮັດຜິດເຮັດຫຍັງເນາະ. ຈະບິດອັນເຈັບທ້ອງເດ້ ເຈັບທ້ອງຊື່ ແລ້ວເຈັບທ້ອງລະນອນ ນອນລະບໍ່ມີຫຍັງ ເຈັບທ້ອງຊື່. ບັດແລ້ວນອນລະ ນອນແບບນີ້ແຫຼະ ຄືເຈັບທ້ອງຫັ້ນ ແນມຢູ່ເນາະ ເຫັນຄົນ ເຫັນຄົນເຕ້ຍໆ ທາງນີ້ ເປັນຜີເລີຍ ເປັນຜີປອບ ເຫັນມັນ ມັນເຂົ້າມາຫາຂ້ອຍ ຖີບມັນເທື່ອໜຶ່ງ ແລ້ວຂ້ອຍຮ້ອງ ແລ້ວຄົນໃນບ້ານໄດ້ຍິນ ແລ້ວເຂົາມາຫາຂ້ອຍບັດນີ້ ມັນກໍໜີ ເລີຍເວັດນັ້ນໜ້ອຍໜຶ່ງ ປະມານ 11 ໂມງຫັ້ນ ມັນກັດເຈັບແລ້ວ ໂຕຂ້ອຍເຈັບອີ່ຫຼີ ຫາຍໃຈກໍຊິຫືດ. ມື້ຄືເຈົ້າເຫັນຕອນແລງເນາະ? ຂ້ອຍເຫັນນັ້ນນະ ປະມານ 11 ໂມງກາງຄືນ. 11 ໂມງກາງຄືນເລີຍ? ໂດຍ. ແລ້ວປະມານ 12 ໂມງ ແລ້ວໝູ່ໄດ້ຍິນຂ້ອຍຮ້ອງເດ້ ຂ້ອຍຮ້ອງ ແລ້ວເຂົາໃນບ້ານມາຫາຂ້ອຍ. ຂ້ອຍຄິດວ່າ ໂອ້ ເກືອບບໍ່ລອດແລ້ວ ບໍ່ເປັນຄົນແລ້ວວ່າ. ແຕ່ວ່າເປົ່ານີ້ກໍແມ່ນດີຂຶ້ນມາເລີຍເນາະ. ໂດຍ. ດີແລ້ວພີ່ນ້ອງເອີຍເນາະ ເນາະ ດີແລ້ວພີ່ນ້ອງເອີຍ. ເຮົາແບບເຈັບທ້ອງທີ່ມັນຢາກຊິມາຊ້ຳເລີຍນະ ອັນນັ້ນ ໂອ້ ຮາກໝົດຄືນເລີຍມື້ນັ້ນ ທັງເຈັບທ້ອງ ແລ້ວກໍທັງຮາກ ຮາກຈົນວ່າສອດແຈ້ງເລີຍນະ ຄືນນັ້ນນະ ຂ້ອຍຈົນຢ້ານເລີຍ ຊ້ຳວ່າຄົນປ່ວຍເປັນອາທິດສອງອາທິດແລ້ວ. ແຕ່ວ່າຕອນເຈົ້າເຈັບທ້ອງນີ້ ທີ່ວ່າອ້າຍມາມອບເຂົ້າໃຫ້ມື້ນັ້ນຢູ່ນີ້ນະ ມື້ນັ້ນກໍເຈົ້າຍັງເຈັບຢູ່ບໍ່? ໂດຍ ແຕ່ມື້ນັ້ນແຫຼະມັນຊິເລີ່ມ ເຫັນເຂົາວ່າ ແຕ່ວ່າມື້ນັ້ນຫັ້ນບໍ່? ມັນຍັງທຳມະດາເດ້ຕອນນັ້ນ ແຕ່ມື້ນັ້ນແຫຼະມັນຊິເລີ່ມ ແຕ່ມື້ທີ່ເຂົາມາບອກ ວ່າຊິເຈັບທ້ອງ. ເຈົ້າບໍ່ໄດ້ກິນຫຍັງຜິດບໍ່ກ່ອນໜ້ານະ? ບໍ່ໄດ້ກິນຫຍັງ. ຕ້ອງກິນແຫຼະ ຫຼືວ່າບໍ່ໄດ້ກິນເຂົ້າແລ້ວມັນຕ້ອງເຈັບທ້ອງກ່ອນ? ກິນ. ຫຼືວ່າເຈົ້າບໍ່ໄດ້ກິນເຂົ້າແລ້ວກະເພາະບໍ່? ກິນຄືກັນ ກິນເຂົ້າບໍ່ໄດ້ຫຼາຍເດ້ ກິນເຂົ້າບໍ່ແຊບ. ແມ່ນວ່າໄປກິນແນວຢ່າງໃດຢ່າງໜຶ່ງຜິດແລ້ວມັນບາດ ແລ້ວມັນຄ່ອຍເຈັບ ມັນຄ່ອຍເຈັບມາເດ້. ມັນເຈັບມາແຮງ ມັນເອົາບໍ່ຢູ່ເດ້ບາດນີ້. ຄັນຊິເວົ້າກໍແບບວ່າມັນເຈັບແບບມັນສະສົມຫັ້ນແຫຼະ ຄັນຊິເວົ້າກໍເນາະ. ເມື່ອແຕ່ປ່າເດ້ ເມື່ອແຕ່ປ່າ ເມື່ອແຕ່ໄປຢາມແຫ້ວ ແລ້ວກໍເມື່ອ ແລ້ວກໍນອນ ກໍຕື່ນຂຶ້ນມານັ້ນ ປະມານ 11 ໂມງ 9 ໂມງ ເຈັບທ້ອງເດ້. ຕື່ນຂຶ້ນມາ ຄິດວ່າໃຜງັດໆຢູ່ບ່ອນປະຕູເຮືອນຂ້ອຍນີ້ເດ້. ປະຕູນີ້ບໍ່? ຫ່ວຍ ມັນຍ່າງເຂົ້າມາຂ້ອຍ. ກາງຄືນນີ້ບໍ່? ກາງຄືນ ຂ້ອຍມອດໄຟຕົວນີ້ ຂ້ອຍເປີດແຕ່ໄຟຂ້າງນອກ ແຈ້ງບໍ່ແຈ້ງ ມັນເຂົ້າມາຫາຂ້ອຍ ຂ້ອຍຖີບມັນເທື່ອໜຶ່ງ ແລ້ວຂ້ອຍຮ້ອງເລີຍ. ຂ້ອຍຮ້ອງຄົນໃນບ້ານ ເວົ້າມາແດ່ ໂອ້ ໝົດສຽງຂ້ອຍນີ້ແຫຼະເຈັບ ຫົດໝົດເລີຍນີ້ ບັດແລ້ວຂ້ອຍຖີບມັນຫົດໝົດເລີຍນີ້ ມັນຫົດເລີຍນະ ຫົວໃຈກໍຫາຍໃຈຄືດ. ແມ່ນບໍ່ລະ? ເຮັດອີ່ຫຼີ. ບໍ່ໄດ້ ອ້າຍເວົ້າຂໍໂທດນຳເດີ ເຈົ້າບໍ່ໄດ້ເຮັດໄປໃນທາງທີ່ແນວບໍ່ດີບໍ່? ບໍ່. ຂ້ອຍເມື່ອແຕ່ໄປຢາມແຫ້ວ ຄືບໍ່ໄດ້ເຮັດຫຍັງເລີຍ. ເວົ້າແບບກ່ຽວກັບແນວບໍ່ດີຊະ ແນວເສບແນວຫຍັງນີ້ ເຈົ້າເຮັດຢູ່ບໍ່? ບໍ່ ບໍ່ໄດ້ເຮັດ. ບໍ່ໄດ້ເຮັດບໍ່? ໂດຍ. ເຮົາສາບານເລີຍເນາະ ເຮັດແນວນັ້ນ ເພາະວ່ານີ້ ຕາຍຊະ ບໍ່ເປີດກະຢາເປັນຄົນນະ. ບໍ່ ກະຖາມຢ້ານວ່າອັນນີ້ເນາະ ເພາະວ່າທາງພີ່ນ້ອງເພິ່ນເປັນຫ່ວງຫັ້ນນະ ທາງພີ່ນ້ອງ FC ນີ້ເພິ່ນແຊັດມາຖາມອ້າຍອີກໄດ໋ ແລ້ວກະເພິ່ນຖາມວ່າ ຢ້ານວ່າອາການນີ້ກ່ຽວກັນກັບແບບ ກັບທາງອ້າຍເຈົ້າຫັ້ນນະ. ບໍ່ ມັນຕ່າງ. ແຕ່ວ່າອ້າຍເຈົ້າລາວບັດຊີ້ເນາະ ແມ່ນບໍ່? ລາວກຳມືບໍ່ ຜົວເຈົ້າ? ບໍ່ ອາການຕອນລາວເປັນຫັ້ນນະ. ລາວບໍ່ໄດ້ເປັນແບບນີ້ ມີແຕ່ລາວເປັນຢາກຫາຍ. ບໍ່ ອັນນັ້ນນະ ເຮົາຮູ້ຢູ່ອັນນັ້ນເນາະ ອາລົມກ່ຽວກັບຂອງມຶນເມົາແຫຼະ ມັນເນາະ ມັນ ມັນຕ່າງກັນ ຂອງມຶນເມົາກັບຂອງບໍ່ເມົາ. ເຫັນຜູ້ໃດມາແລ້ວ ຂະ ຄ່ອຍຊິລຸກໄວ. ຄັນຊິເວົ້າເຫັນນີ້ກໍຫຼອນແລ່ນຢ້ານນະເນາະ ບາງເທື່ອກໍຢ້ານ ບາງເທື່ອກໍໄຫ້ເນາະ ບາງເທື່ອກໍຢິກແຂ້ງຢິກຂາຕົວເອງແດ່ ແຕ່ບໍ່ແຊງເຫັນແບບວ່ານະ ປະມານນີ້ ບາງຄົນກໍຮ້ອງເນາະ ບາງຄົນກໍອາລະວາດເນາະ. ພວກເຮົາມັນມີແຕ່ເວລາ ມີແຕ່ຮ້າຍເມຍນີ້ແຫຼະ ບໍ່ໄດ້ຮ້າຍ ຮ້າຍແຕ່ເຮົາ. ຮ້າຍເມຍກໍບໍ່ຢາກໃຫ້ຮ້າຍປານໃດແຫຼະເນາະ ແນວມັນບໍ່ດີບໍ່ງາມ. ແຕ່ເມຍນີ້ບໍ່ໃຫ້ໄປໃສເລີຍ. ຄັນເຮົາກິນສິ່ງມຶນເມົາ ໝູ່ເຮົາບໍ່ກ້າດອກ ບໍ່ກ້າມານອນດອກນຳເຮົາ ມັນເປັນໝູ່ເປັນຄູ່ເຮົາໝົດ ລາວບໍ່ກ້າຢູ່ແລ້ວ ໂອ້ຍ ໂຕໃຜໂຕມັນແຫຼະ. ຢ້ານວ່າ ແບບ ໂຕຈັບຟ້າຈະຟັນໝູ່ແຮງແຕກ ແລ້ວໃຜຊິຢູ່ນຳເຈົ້າ ຊ່ວຍອີກຕິ. ໂອ້ ໃຜຊິໄປຢູ່ເຮັດຫຍັງ ຢູ່ທຸກໃຈນະ. ຄັນໄປຫາມີແຕ່ອ້າຍນ້ອງຕົວເອງຫັ້ນແຫຼະ ຊິກ້າໄປຫາ ນີ້ໝູ່ຄູ່ໃນບ້ານນີ້ໝົດ ເຂົາມານອນມາຫຼິ້ນນຳຂ້ອຍຢູ່ ນອນເຝົ້າຂ້ອຍ. ເນາະ ໂອ້ຍ ຝົນກໍໄດ້ເຊົາແດ່ຈັກໜ້ອຍພີ່ນ້ອງເອີຍ. ຍັງສຽງຫຍັງຫັ້ນນະ? ເບົາສຽງນັ້ນລະ. ເອົາ ດີແລ້ວຊະເນາະ ອ້າຍກໍຖາມເພື່ອຄວາມສະບາຍໃຈຂອງອ້າຍເອງເນາະ ແລ້ວກໍທາງ FC ທາງປ້າລຸງ ທາງຜູ້ໃຫຍ່ຫຼາຍຄູ່ຫຼາຍຄົນ ເພາະວ່າກໍຄືເຮົາຮູ້ແຫຼະ ຖ້າມັນບໍ່ດີບໍ່ງາມກໍມັນກໍບໍ່ມີໃຜມັກເນາະ ຖ້າວ່າແນວບໍ່ດີບໍ່ງາມ ແຕ່ວ່າມັນເກີດຈາກແນວແບບທີ່ເຮົາມອງບໍ່ເຫັນແບບຊີ້ນີ້ ບໍ່ຊຽງກໍເຂົ້າໃຈເນາະ ເພາະວ່າ ຜູ້ໃດກໍບໍ່ຢາກມາແລ້ວ ກໍໂຕໄປເຮັດເອງເຫັນ. ແມ່ນ. ຜູ້ໃດຊິມັກຊິແພງເຈົ້າ ອັນນີ້ແບບມັນເປັນເອງມັນເດ້ ເຮົາບໍ່ໄດ້ຄິດບໍ່ໄດ້ຫຍັງ ມັນເປັນເອງມັນ ເປັນໄຂ້ໄອໜາວເດ້ ໝູ່ຕ້ອງໄປຫຼິ້ນ. ໂດຍ ອັນນັ້ນຢາກໃຫ້ໝູ່ຢູ່ ໝູ່ບໍ່ຢູ່ແຫຼະເນາະ ຈັບຫາໄລ່ຟັນໝູ່ຕາຍ. ຢ້ານວ່າ ແລ້ວຄັນວ່າບໍ່ແມ່ນກໍດີເນາະ. ໂດຍ ບໍ່ແມ່ນກໍດີ ເພາະວ່າຢ້ານບາງຜູ້ລາງຄົນ ຄືພີ່ນ້ອງ FC ເພິ່ນນີ້ ເພິ່ນຢ້ານເປັນຄືອ້າຍ ເອົາເວົ້າຕົງໆເລີຍຊະເນາະ. ໂດຍ ຢ້ານເປັນຄືທາງຜົວນ້ອງອອນນີ້ກໍໄດ້ ໂອ້ຍ ພໍແຮງແລ້ວຈັ່ງຊີ້ນະ ແຕ່ວ່ານັ້ນແຫຼະ ອ້າຍຈຶ່ງໄດ້ຖາມ ເປີດຄລິບຖາມຈັ່ງຊີ້ເລີຍນະ. ໂດຍ ກໍຖ້າບໍ່ມີຫຍັງກໍດີ ກໍຖືວ່າກ່ຽວກັບສຸຂະພາບຮ່າງກາຍເຮົາເອງເນາະ. ໂດຍ ການດູແລກິນເຂົ້າກິນນ້ຳ. ຄັນເວົ້າວ່າແບບນີ້ ແບບເຮົາເວົ້າມ່ວນຊື່ນະ ເຮັດແບບໝໍຫຍັງເຂົາບໍ່ກ້າມາເປົ່າດອກ ເຮົາ ເຂົາຮູ້ກ່ອນແຫຼະ. ຄັນຊິເວົ້າກໍຮູ້ແລ້ວວ່າເຈົ້າເຮັດຫຍັງເນາະ. ເຂົາບໍ່ເປົ່າ ເຂົາບໍ່ໄປຊ້ຳ. ຈັກໜ້ອຍພໍດີ ຈັກໜ້ອຍ ເປັນຄືອ້າຍເຮົາ ເຂົາບໍ່ໄດ້ເປົ່າເດ້ ເຂົາຮູ້ໝົດແລ້ວສະພາບ ຮູ້ວ່າເປັນນຳໂຕນີ້ຕິ. ໂດຍ. ກໍເລີຍປ່ອຍເລີຍເນາະ. ໂດຍ. ໂດຍ ໂດຍ ໃຊ່ ເຈລົດບໍ່? ໄປເຮືອນລະລາຍຍາວ. ໃຜເປັນຫຍັງນະ? ຈ້ຳຜີ. ຈ້ຳຜີ. ພໍ່ລາວປ່ວຍ. ເອົາ ລາວປ່ວຍ. ໝູ່ກໍບໍ່ມາແລ້ວ ຄັນໂຕເຮັດແນວນັ້ນ ໃຜຊິຮັກຊິແພງ. ເນາະ ຄິດໄດ້ເນາະ ຢ້ານວ່າແນວທາງບໍ່ດີບໍ່ງາມເນາະ ກະບໍ່ຄັກແລ້ວພີ່ນ້ອງເອີຍເນາະ. ອັນນີ້ໃຜແນ່ ເຮົາມີຫຍັງເຮົາກໍກິນໄປ ມີຫຍັງກໍຢູ່ໄປ ກະ ແຕ່ວ່ານີ້ມັນເປັນແບບຄືເຮົາ ໂດຍ. ບໍ່ມີໃຜຢາກເປັນຫຼອກພີ່ນ້ອງ ແຕ່ວ່າເພາະວ່າຢູ່ບ້ານບໍ່ເຊີງນີ້ເປັນແບບນີ້ກໍຫຼາຍຫັ້ນນະ. ໂດຍ. ເນາະ ແຕ່ວ່າທ້ອງນີ້ຍັງເຈັບຢູ່ບໍ່ຕອນນີ້? ຍັງໄປຊິເຈັບ ຂີ້ມັນເປັນນ້ຳ ມັນຮາກຫັ້ນດີແລ້ວ. ຖ່າຍນັ້ນເປັນນ້ຳ. ນ້ຳເດ້ ເພາະວ່າບໍ່ໄດ້ກິນເຂົ້າກິນຫຍັງເນາະ. ບໍ່ໄດ້ກິນ. ມັນບໍ່ໄດ້ກິນເຂົ້າກິນຫຍັງແລ້ວ ມັນນີ້ມັນຖ່າຍຈຸລະອອກ ມັນກະ ກິນແຕ່ນ້ຳຕະຫຼອດ ຂ້ອຍກິນແຕ່ນ້ຳຕະຫຼອດ. ນອກຈາກເຈົ້າກິນ ກິນນ້ຳນີ້ເດ້ ກິນນີ້ເດ້ ກິນຕົ້ມໄຂ່ ກິນພວກຂອງອ່ອນໄປແລ້ວ ມັນຊິຄ່ອຍປັບ ແລ້ວມັນກໍດີເອງມັນເນາະ. ໂດຍ. ໂອ້ຍ ຄັນລາວມາບໍ່ທັນ ຕາຍແລ້ວຂ້ອຍ. ມັນສຽງດັງແທ້ລະ. ໃຫ້ເຂົາເຈົ້າໄປຫຼິ້ນໝ່ອງຂ້າງຫຼັງບ້ານເພິ່ນ. ກິນນີ້ກະທາງບໍ່ຈັນບໍ່? ໂດຍ. ນີ້ແຫຼະພີ່ນ້ອງເນາະ ກະ ໂອ້ຍ ແຕ່ໄຄແຫຼະເນາະ ກິນເຂົ້າກິນນ້ຳກະຫຼາຍ ອັນນີ້ຈັກໜ້ອຍບາດນີ້ເນາະ ມີສະຕິຮູ້ຈັກຫຍັງເບິດແຫຼະເນາະ. ໂດຍ. ກຳລັງວ່າມື້ວານນີ້ເອົາຜັກກະຈາດລົງໃຫ້ນ້ອງອອນ ຄິດວ່າມື້ນີ້ນະຊິພາລຸຍເທອັນຫ້ອງຄົວໄດ້ຫວາ. ໂອ້ ບໍ່ແລ້ວແລ້ວນີ້ຫວາ ກໍເລີຍອັນນັ້ນແລ້ວ ມື້ອື່ນອ້າຍໃຫ້ທາງຊ່າງເພິ່ນມາເຮັດໃຫ້. ແນວເນາະ ນ້ອງອອນ ອັນ ບໍ່ໄດ້ໄປໃສລະວ່າມື້ອື່ນ? ໂດຍ ດຽວດູແລອັນນີ້ ຊ່າງເພິ່ນຊິມາເທໂຕນັ້ນໃຫ້ເດີ. ໂດຍ ຕອນເຊົ້າເພິ່ນຊິມາເຊົ້າໆນີ້ຈັກໜ້ອຍນະ. ໄປໃສ ໃຫ້ນ້ອງເຮົາຫາຍດີກ່ອນຈຶ່ງໄປ. ນ້ອງເຈັບ ວ່າມັນ ງານເກັບຕົກງານໜ້ອຍດຽວດອກ ເຂົາເຈົ້າເທປູນສອງສອບນີ້ກໍແມ່ນແລ້ວ ແລ້ວກໍຕິດຝາກະຈາດນີ້ກໍແມ່ນຈົບລະ. ແຕ່ວ່າຊຽງກໍຊິເຂົ້າມາເບິ່ງນຳຢູ່ ແຕ່ວ່າຢ້ານເພິ່ນມາແຕ່ເຊົ້ານະ ຢ້ານແບບວ່າເຈົ້າຂອງເຮືອນບໍ່ຢູ່ ລົດບໍ່ກ້າເຮັດແຫຼະເນາະ ນັ່ງຖ້າແບບບໍ່ແຮງແຫຼະ ຊິນັ້ນເສຍເວລາເຂົາເຈົ້ານະ. ເກືອບບໍ່ເປັນຄົນແລ້ວ ເຮົາກໍໄດ້ ເຫັນລາວມາບໍ່ທັນ ຕາຍແຕ່ກາງເວັນນັ້ນເລີຍຂ້ອຍ. ສະແດງວ່າເປັນໜັກ ຄືເປັນແຕ່ເວັນຊັ້ນບໍ່? ໂດຍ ກາງເວັນນີ້ກໍຄືກັນ ໜັກຄືກັນ. ແບບມັນໜັກແຕ່ກາງຄືນແລ້ວຂ້ອຍ ໜັກ ປະມານ 1 ໂມງ 2 ໂມງກາງຄືນ. ແບບເຮົາເອື້ອຍນີ້ ຫາຍໃຈບໍ່ພຶດເດ້ ຫາຍໃຈແບບຄືຄົນບໍ່ໄດ້ຫາຍໃຈນະ ຄືວ່າບໍ່ລອດແລ້ວ. ຢ່າສຽງດັງດ່າເດີ ຢ່າສຽງດັງເດີ. ຕ່າງປະເທດນຳ. ທີ່ແລ້ວມັນເມື່ອຍເນາະ ຫາຍໃຈກໍຍາກລຳບາກເນາະ. ບັດນີ້ອັນທາງອັນເຈົ້າກໍຊິຢູ່ນີ້ ນອນຢູ່ນີ້ບໍ່? ເຈົ້າກໍຢູ່ນຳນ້ອງນີ້ແຫຼະເນາະ. ລາວມານອນນີ້. ຮະ? ລາວມານອນນີ້. ອໍ ນອນຢູ່ນີ້. ໝູ່ເຮົາຍັງບໍ່ມາ ເຂົາໄປແລ້ວ ຈັ່ງໃດເຂົາມາ. ສີ່ຄົນ ຫ້າຄົນເນາະ. ບໍ່ ຄັນຊິເວົ້າກໍກ່ຽວກັບຂອງຜູ້ນີ້ກໍມັນ ເຮົາກໍຮູ້ກັນຢູ່ແລ້ວເນາະ. ຄັນຊິເວົ້າກໍກ່ຽວກັບລໍຊ້ຳລໍຫຍັງຫັ້ນນະພີ່ນ້ອງ ຄັນຊິເວົ້າກໍ ພວກອັນນີ້ນີ້ ແຕ່ວ່າບໍ່ໄດ້ເຮັດອີ່ຫຍັງຜິດຫຍັງເຂົາເຈົ້າເນາະ. ເອົາລະ ກິນແມ່ນົມນີ້ ກິນໃຫ້ເບິດໂລດລະ ແລ້ວກໍເອົາໃສ່ຕູ້ເຢັນສຽບຢູ່ລະບໍ່? ໂດຍ ສຽບຢູ່. ໄຂ່ນີ້ກໍ ອັນນັ້ນກໍຈັ່ງເອົາໄປຕົ້ມເດີ. ໂດຍ ຕົ້ມແລ້ວພາກັນເຮັດກິນເນາະ. ບໍ່ຮູ້ວ່າຈັກຊິຊື້ຫຍັງມາຝາກພີ່ນ້ອງ ເຫັນແຕ່ເອົາໄຂ່ນີ້ແຫຼະ ພໍໄດ້ຕົ້ມ ແລ້ວກໍກັບນົມຫັ້ນແຫຼະ ແລ້ວກໍອັນນັ້ນແຫຼະ ພໍໄດ້ອັນນີ້ເນາະ. ອັນນີ້ເພິ່ນເປົ່າແລ້ວບໍ່? ຍັງ ປະມານ 7 ໂມງເດີ 7 ໂມງ 6 ໂມງ 7 ໂມງເພິ່ນຊິມາເປົ່າອີກເນາະ. ໂດຍ. ທາງນ້ອງອອນກໍເມືອເປີດໄຟຟືນໄວ້ກ່ອນເນາະ ຢູ່ເຮືອນຊານ ແລ້ວກໍຈັ່ງມາພີ້. ຝົນກໍຕົກແທ້ຕົກວ່າພີ່ນ້ອງເອີຍ ເຮັດວຽກນັ້ນຍາກ ອັນນ່າ ວຽກທາງກະທ່ອມບ້ານນ້ອງຄຳດີກໍຊ່າງກໍຢຸດຍຸຕິຊື່ໆ ທາງນັ້ນກໍມັນຝົນຕົກແຮງ ກຳລັງວ່າຊິປະກອບລົດ ພາກັນແລ່ນເຂົ້າຊື່ໆ ເພາະວ່າຝົນມັນຕົກແຮງ. ກິນນ້ຳກໍກິນນ້ຳ ນ້ຳຕົ້ມເນາະ. ເນາະ ນ້ຳຢາເດ້ ຢາ ຢາ ຂ້ອຍຢາ ອໍ ຢານ້ຳຕົ້ມ. ເນາະ ເອົາ ດີແລ້ວພີ່ນ້ອງເນາະ ຫາຍແຂງແຮງກັນແລ້ວກໍ ເຂົ້າກິນນ້ຳແຂງແຮງແລ້ວກໍຫັ້ນແຫຼະ ບັດເນາະ ສູ່ວຽກສູ່ງານຄືເກົ່າຫັ້ນແຫຼະ. ນີ້ລະ ພີ່ນ້ອງ FC ກໍເປັນຫ່ວງຫຼາຍພີ່ນ້ອງເນາະ ທັງເປັນຫ່ວງນຳແດ່ ແລ້ວກໍທັງຢ້ານນຳແດ່ເນາະ ແລ້ວກໍທັງຢ້ານເຮັດໄປແນວທາງທີ່ບໍ່ດີບໍ່ງາມແດ່ເນາະ. ມັນກໍຕ່າງຄົນຕ່າງຄວາມຄິດເນາະ. ແມ່ນ. ເວົ້າຕາມຫຼັງນີ້ ເວົ້າສຽງຄັນຄືມາເຫັນມື້ວານນີ້ ກໍທາງພີ່ນ້ອງ FC ວ່າຢາກໃຫ້ພາໄປຫາໝໍ ພີ່ນ້ອງໄປ ແຕ່ວ່າສຽງນີ້ຮູ້ວ່າທາງນ້ອງເພິ່ນກ່ຽວກັບໂຕທີ່ເວົ້ານີ້ ກໍໄດ້ ຄັນໄປໂຮງໝໍກໍຢ້ານບໍ່ບິດຄືເກົ່ານະພີ່ນ້ອງ. ກໍເຄີຍເຫັນມາແລ້ວນະ ກໍໄດ້ໃຫ້ແບບໃຫ້ເປົ່າກ່ອນເນາະ. ເພາະວ່າມັນຄົນລະຢ່າງກັນຫັ້ນນະພີ່ນ້ອງ. ເປົ່າແລ້ວກ່ອນ. ເພິ່ນວ່າ ຄັນແຊວກໍສອງທາງຫັ້ນແຫຼະເນາະ. ໂດຍ ດູໄດ້ທັງສອງທາງ. ບາງຄົນນີ້ຄັນແບບບໍ່ມີໝູ່ມີຄູ່ ເຂົາບໍ່ໄປເດ້ ຍາກເດ້. ແມ່ນແຫຼະ. ເຈັບປ່ວຍກໍເຮືອນເຈົ້າ ມີໝູ່ຄູ່ເຂົາຊ່ອຍ ມີຄົບໝົດທຸກຢ່າງເດ້. ຫຼືວ່າເງິນຈຳນອງໄວ້ນັ້ນຄົບໝົດ. ແມ່ນແຫຼະ. ເຂົາບໍ່ໄປງ່າຍໆ. ເວລາເຮົາເຈັບປ່ວຍໄຂ້ຈັ່ງຊີ້ແຫຼະເນາະ ມັນບາງເທື່ອໄປຫາໝໍຫາຫຍັງເນາະ ບໍ່ມີເງິນມີຫຍັງກໍ ໂອ້ ລຳບາກ. ໂດຍ. ມີເງິນກໍເຮົາກໍເກັບໄວ້ຈຳລອງໄວ້ຫັ້ນແຫຼະເນາະ ເປັນນັ້ນ ໂດຍ ເປັນນີ້ມາແບບຊີ້ແຫຼະ. ຄືເປົ່ານີ້ຄືກັນ ຍັງບໍ່ມີຫຍັງເລີຍ ປົກກະຕິສິນຫຍັງມັນກໍຕ້ອງມີ ນີ້ເຮົາບໍ່ມີ. ແບບໝູ່ເຮົາເອງມັນບອກວ່າ ໂອ້ຍ ເປົ່າກ່ອນ ລາວຢາກມີສິນມີຫຍັງເດ້ ມັນຮີດມັນ. ຕາມຮີດຄອງເນາະ. ຕາມອັນນັ້ນເຂົາເຈົ້າ. ຄັນມີເງິນກໍໃຊ້ເງິນຢູ່ຫັ້ນ. ຄັນແບບໝໍພື້ນຫັ້ນ ໂຕບໍ່ໄດ້ໃຊ້ເງິນ ບໍ່ໃຊ້ຫຍັງ ປະມານລ້ານໜຶ່ງສອງລ້ານ ເຂົາບໍ່ເປົ່າໃຫ້. ເຂົາບໍ່ເຮັດ ເຂົາບໍ່ຊ່ອຍເດ້. ເປັນບາງຄົນ ແບບໝູ່ຄູ່ເອງ ເຂົາຊ່ອຍເຮົາ. ເຂົາບໍ່ໄດ້ຊ່ອຍ ເຂົາມາແຕ່ມື້ນັ້ນ ເຂົາບໍ່ເປົ່າໃຫ້ດອກ. ອ້າຍເນາະ ເອົາ ຫັ້ນແຫຼະພີ່ນ້ອງເນາະ ເບິ່ງກ່ອນບາດນີ້ ໂອ້ຍ ຟ້າຝົນກໍໄດ້ ອຶບ ອຶບ. ນອນກໍຊິຫຼັບງ່າຍຢູ່ດອກບາດນີ້ເນາະ. ໂດຍ. ໂອ້ຍ ເອົາ ມັນ ໃຫ້ແລ້ວ ເອັນໝົດແລ້ວ ຕີນຂາ ຢຽດແຂ້ງຢຽດຂາກໍຊິໂອເຄແລ້ວບາດນີ້ເນາະ. ເອົາ ເຈັບແລ້ວເນາະ ບຳບັດຮ່າງກາຍນຳ. ໂດຍ. ນີ້ທາຢານີ້ເດ້ ຢາໝ່ອງ. ໂດຍ. ຢາໝ່ອງ ຢາສະໝຸນໄພ. ໂດຍ. ລະວັງຈັກໜ່ອຍແຫຼະນີ້ ເປີດປະຕູຝົນຕົກຊ້ຳ ພື້ນຕ່ຳຊ້ຳ ຈັ່ງໃດມັນໄຕ່ເຂົ້າມາອີກໂດດໂຢ. ໂຕບັກໃຫຍ່ອີກແລ້ວ ຫາຂີ້ເຂັບພີ່ນ້ອງເອີຍ. ໝູ່ນອນນຳ ມັນຢູ່ໃນຊີ້ແຫຼະນີ້ ພື້ນຕ່ຳໄຕ່ເຂົ້າມາໂລດ ໄຕ່ເຂົ້າໄປສູ່ຜ້ານັ້ນແຫຼະ. ໂດຍ. ຈັ່ງລະວັງນຳແຫຼະ ເສື້ອຜ້າໜ້າແພເຮົາໃສ່ກໍສະບັດກ່ອນເນາະ. ໂດຍ. ໝ່ອງຫຼັບໝ່ອງນອນພື້ນຕ່ຳໄປຊີ້ແລ້ວນີ້ກໍ ໂອ້ ສ່ຽງຢູ່ໄດ໋ພີ່ນ້ອງເນາະ. ຢ້ານງູງ້ຽວຂີ້ໂກະຫຍັງຕ່າງໆຫັ້ນແຫຼະເນາະ. ໂອ້ ເນາະ ໄປຊະເນາະ ມີແຕ່ວ່າຫັ້ນເດີ ສູ້ໆເດີ ຫາຍໄວໆ ແຂງແຮງໄວໆເນາະ. ໂດຍ. ມາຢ້ຽມມາຢາມກໍບໍ່ມີຫຍັງ ອ້າຍກໍມີແຕ່ນີ້ແຫຼະເນາະ. ໂດຍ ຂອບໃຈຫຼາຍໆ ນັ້ນແຫຼະ ມາເບິ່ງທາງ FC ໃຫ້ກຳລັງໃຈໃຫ້ນຳເນາະ. ໂດຍ. ມາແຍງນຳຫັ້ນແຫຼະ. ແຕ່ວ່າຈັ່ງໃດກໍດຽວມື້ອື່ນພຸ້ນລະເນາະ ຈັ່ງຊິມາຢ້ຽມມາຢາມໃໝ່ພີ່ນ້ອງ. ເບິ່ງກ່ອນ ຄຳວ່າມັນບໍ່ຄ່ຳບໍ່ແຈ້ງກໍຊິໄປຖ່າຍວຽກອີກກ່ອນເດ້ນີ້ເນາະ. ໂດຍ. ເອົາ ໂອເຄແລ້ວຊະເດີ ຫາຍໄວໆເດີ. ໂດຍ. ຫານ້ອງອອນເດີ ມື້ອື່ນເຈີກັນເນາະ. ເອົາເນາະ ລາພີ່ລານ້ອງກັນເດີພີ່ນ້ອງເນາະ ຢ້ຽມຢາມຖາມຂ່າວເນາະ. ຈັ່ງໃດກໍຂອບມຸກຂອບໃຈທາງພໍ່ລຸງ FC ເຮົານຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ເອົາ ອາການດີຂຶ້ນແລ້ວພີ່ນ້ອງເອີຍເນາະ ມີແຕ່ວ່າລໍໃຫ້ຮ່າງກາຍພັກຟື້ນ ແລ້ວກໍຈັ່ງກິນເຂົ້າກິນນ້ຳໄດ້ ກໍແມ່ນອັນນ່າ ສູ່ວຽກສູ່ງານນັ້ນແຫຼະ ເປັນພີ່ນ້ອງເອີຍເນາະ. ເອົາ ກິນ ພາກັນເຮັດກິນໃນລົດ ແລ້ວເນາະ. ລະລະເດີ. ໂດຍ. ເອົາ ນອນພັກຜ່ອນໃນລົດ. ໂອເຄ ໄປເນາະ ນະ ນົມກໍກິນໂລດເນາະ. ໄປພີ່ນ້ອງເອີຍ ວ່າກັນບາດນີ້. ຟ້າຝົນກໍເລີ່ມເຊົາແດ່ ຢຸດແດ່ໜ້ອຍໜຶ່ງ. ບາຍບາຍເດີພີ່ນ້ອງເດີ.